ເຊັ່ນ ຝຣັ່ງເສດ, ອາເມລິກາ, ການາດາ, ອົດສະຕຣາລີ, ປະເທດໄທ, ແມ່ນຢູ່ໃນປະເທດລາວຂອງເຮົາ ແລະ ທົ່ວໂລກ ອາດຈະຢູ່ທົ່ວໂລກໄປ ຊາວພຸດເຮົາ. ເປັນຫຍັງຈຶ່ງຂໍຮ້ອງ? ຍ້ອນວ່າວັດລາວຂອງເຮົາຢູ່ແຕ່ລະປະເທດມີຫຼາຍວັດຢູ່ແລ້ວ, ແຕ່ວ່າສິ່ງສຳຄັນຢູ່ໃນແດນພຸດທະພູມແຫ່ງນີ້ ທີ່ບ່ອນພະສຳມາສຳພຸດທະເຈົ້າຂອງເຮົາໄດ້ປະສູດ ຕັດສະຮູ້ ປະລິນິບພານ, ໄທເຮົາຊາວລາວຍັງບໍ່ທັນມີວັດ. ສະນັ້ນ ຂ້າພະເຈົ້າຈຶ່ງຮ້ອງຂໍຊາວລາວຊາວພຸດທັງຫຼາຍຢູ່ທົ່ວມຸມໂລກນີ້ ຈົ່ງຫັນໜ້າມາສ້າງສາ ໂມທະນາ ແຜ່ປັດໄຈຜູ້ລະເລັກລະນ້ອຍ ຕາມສັດທາທີ່ທຸກໆຄົນມີ, ເພື່ອວ່າໃຫ້ວັດລາວພຸດທະຄະຍານານາຊາດນີ້ ຈົ່ງສຳເລັດຜົນຂຶ້ນໄປ. ຂ້າພະເຈົ້າໄດ້ລົງນາມ ໄດ້ເຊັນຊື່ ແລະ ເຫັນໄດ້ປັກຫຼັກລົງແລ້ວ. ຂ້າພະເຈົ້າຂໍເປັນພະຍານຜູ້ໜຶ່ງທີ່ວ່າວັດລາວພຸດທະຄະຍານານາຊາດນີ້ໄດ້ເກີດຂຶ້ນແລ້ວ. ສະນັ້ນ ຂ້າພະເຈົ້າຂໍຢັ້ງຢືນດ້ວຍກຽດຊື່ສຽງ ແລະ ເປັນຊາວລາວຊາວພຸດຜູ້ໜຶ່ງ. ແມ່ຊື່ບຸນລອດ ນາມສະກຸນສີວົງສາ ຂະນ້ອຍດີໃຈຫຼາຍໄດ້ມານີ້ ບໍ່ມີເມື່ອຍ ບໍ່ມີອັນ. ອາຍຸແມ່ຕູ້ຈັກປີແລ້ວ? 78 ປີ. ນ້ອມຄາລະວະແດ່ຍາທ່ານໃຫຍ່ ພະອາຈານບຸນມີ ແລະ ພະສົງອົງຄະເຈົ້າທຸກອາດທຸກອົງ, ສະແດງຄວາມນັບຖືມາຍັງພີ່ນ້ອງທີ່ມາສະແຫວງບຸນທີ່ພຸດທະຄະຍາ ແຕ່ທຸກໆປະເທດທີ່ໄດ້ມາຮ່ວມກັນສະແຫວງບຸນໃນຄັ້ງນີ້. ຂ້ານ້ອຍກໍບໍ່ຢາກເວົ້າຫຍັງຫຼາຍເນາະ, ຄິດວ່າທຸກໆຄົນກໍເວົ້າໄປແລ້ວ, ກໍຈຸດໃຫຍ່ໃຈຄວາມກໍໝາຍຄວາມວ່າຢາກຂໍຮ້ອງໃຫ້ຊາວລາວເຮົາທຸກທົ່ວມຸມໂລກນີ້ລະ ໄດ້ລວມຈິດລວມໃຈເປັນນ້ຳໜຶ່ງໃຈດຽວກັນ ໃຫ້ເຂົ້າມາຮ່ວມກັນທະນຸບຳລຸງພຸດທະສາສະໜາ, ສ້າງວັດວາອາຮາມຂອງເຮົາຢູ່ໃນແດນພຸດທະພູມນີ້ໃຫ້ເກີດຂຶ້ນ. ໃນການສ້າງວັດວາອາຮາມຂອງເຮົາໃນຄັ້ງນີ້ ນັບວ່າເປັນບຸນກຸສົນອັນຍິ່ງໃຫຍ່ຂອງຊາວລາວ, ພວກຊາວພຸດລາວໃນທົ່ວໂລກ ແລະວ່າທີ່ມີໃຈໃສ່ສັດທາຕໍ່ພຸດທະອົງ. ກໍໝາຍຄວາມວ່າເຮົາຈະໄດ້ສ້າງ ບໍ່ໝາຍຄວາມວ່າຈະສ້າງແຕ່ວັດ, ເຮົາຈະໄດ້ສ້າງພະສົງອົງເຈົ້າດ້ວຍ ທີ່ຈະໄດ້ມາຮ່ຳຮຽນສຶກສາເອົາພຸດທະປະລິນຍານີ້ ແລ້ວໄດ້ເອົາທຳມະຂອງພຸດທະເຈົ້ານີ້ໄປເຜີຍແຜ່ຕໍ່ ເພື່ອຈະໃຫ້ສາສະໜານີ້ຍັງຍືນຍົງຄົງຖາວອນຕໍ່ໄປ ຈົນເທົ່າຊົ່ວ 5000 ພະວັດສາ. ອັນນີ້ກໍ ແລະກໍອອກສຸດທ້າຍກໍຈະຂໍຂອບອົກຂອບໃຈນຳທ່ານ ມິສເຕີ SK ຊິງ ທີ່ໄດ້ມີສ່ວນຮ່ວມໃນການຊ່ອຍເຫຼືອ ມິສເຕີ SK ຊິງ ແລະ ມິສເຕີ ສັນໄຊ ທີ່ພ້ອມພັນລະຍາ ທີ່ໄດ້ອຸທິດຕົນ ແລະ ກະໃຫ້ການຊ່ວຍເຫຼືອແກ່ວັດລາວພຸດທະຄະຍາໃນຄັ້ງນີ້. ອັນນີ້ຊາວລາວໝົດທຸກຄົນຈະບໍ່ຂໍລືມ ແລະ ກະຂໍຈົດຈຳໃນຄຸນງາມຄວາມດີຂອງທ່ານ SK ຊິງ ແລະ ທ່ານ ສັນໄຊ ພ້ອມພັນລະຍາໃນຄັ້ງນີ້. ນ້ອຍຂໍນ້ອມກາບໄຫວ້ອົງພະສຳມາສຳພຸດທະເຈົ້າ, ພະທຳ, ພະສົງ ແລະ ພະເຖລະຫຼາຍຮູບ ແລະ ໂດຍສະຫຼຸບແລ້ວ ຍາທ່ານໃຫຍ່ມະຫາບຸນມີ ຊຶ່ງເປັນອົງປະທານກໍ່ສ້າງວັດລາວນານາຊາດ ຂໍນ້ອມກາບໄຫວ້ທຸກອາດທຸກອົງ, ໂດຍສະເພາະຍາທ່ານຈັນດາ ຜູ້ເພິ່ນມີສະຕິປັນຍາ ຊຶ່ງເພິ່ນໄດ້ນຳພາພວກເຮົາໄດ້ສ້າງບໍ່ບຸນຍອດບຸນຍອດພອນ ໃຫ້ເກີດໃນແດນພຸດທະພູມອັນນີ້. ຂໍບຸນກຸສົນມົງຄົນໄຊນີ້ ຈົ່ງໄປປົກປັກຮັກສາເຈົ້າມູນລະສັດທາທັງຫຼາຍ ທີ່ກຳລັງຈະຕໍ່ຍອດໄປນີ້ກໍດີ. ຂໍໃຫ້ຈົ່ງໄດ້ຮັບບຸນກຸສົນມົງຄົນໄຊອັນຍິ່ງໃຫຍ່ໃນຄັ້ງນີ້ ທົ່ວທຸກແຫ່ງຫົນທຸກມຸມໂລກດ້ວຍເທີ້ນ. Most respected Guruji, Achan Bunmi, Achan Chandaphone, and all monks, brothers and sisters related with this monastery, Wat Lao Bodh Gaya International. First of all, myself is S K Singh. I think you know my name, S K Singh. And by the mercy of Guruji Achan Bunmi, I am secretary of this temple. I would like thanks to everybody. Thanks to Achan Chanda, who give this responsibility to build a temple, build a Buddha place in Bodh Gaya. I am also very thankful to you because you came very far from here. Somebody from Australia, somebody from France, somebody from US. You are very, very scheduled, somebody from Thailand, different country. I know you are very busy, and in busy schedule, you gave 2 weeks time, 12 days time to visit this place. That give me power, that give me power to see you, that I am now confident that I am able to build temple here. Because now understand our power of our community, Lao people, spreaded not only in Laos but all over world. And this should be a very good opportunity for you people also. And people from Laos settled in different places, they will learn from you that in different situation, that to make a monastery here is not easy. It's not very easy. Like we are coming and donating, it's not very easy to build a temple. But you people are very, very hard work, and you have very strong willpower, very strong willpower, and you have very strong faith on Buddha and Buddhist religion. That's why this going to be happen here. I hope I will try my level best, whatever power I have, whatever power I will get from Lord Buddha and support from you people and Guruji, whatever support I need, not only support of money, but support of mental support also. This is very important, because money is not everything. Money is very important, but we need support, mental support. That I will feel I have 100 people, I have 500 people, I have million people in behind of me. Then we can do these things. This is if you, with your support, construction of temple here is very easy. So I hope in future also, I know it's not easy to come for you again and again, but you must ask from us, you have my email ID, or ask from Achan Chandaphone, what is happening, what is development, maybe after 6 months. I promise after every 6 months, you will feel some difference. You will feel more development. And I need a regular email from you. Everybody, I am telling to everybody, you send email to me. You send, I will create one email of Bodh Gaya Lao, already we have. You can send email and ask how work is going on. That will give me more power to work. I will think I have many people. I have to reply to you, I have to reply to you, I have to reply to you. I have to reply to everybody. And I think we have short time because today and right now maybe after 10-15 minutes we have to leave from here. But lastly, I would like to say, in 1 month, 1.5 month, you will find so many changes. Maybe we are planning to buy more land. Construction will start from 28th of April. So on that day, maybe you can talk to Achan. You can talk to Achan Onta, he will be here. And we are, by the permission of Achan Chanda, we are going to celebrate one small puja on that day. We'll invite some monk from different monastery. we can have some puja and we can start. And I hope once we start, we will not stop. We will complete it. Lastly, thanks to everybody. A special thanks to Guruji, Achan Bunmi, Achan Chandaphon. They trust me very much. Thank you so much. ເຊີນຮ່ວມບໍລິຈາກອຸປະຖຳຊື້ທີ່ດິນກໍ່ສ້າງວັດລາວພຸດທະຄະຍານານາຊາດ ເມືອງກາຍາ ລັດພິຫານ ສະຖານທີ່ພະພຸດທະເຈົ້າຕັດສະຮູ້ ປະເທດອິນເດຍ. ເປັນຫຍັງຈຶ່ງຢາກສ້າງວັດໃນປະເທດອິນເດຍ? ອິນເດຍເປັນດິນແດນພຸດທະພູມ. ຄຳວ່າດິນແດນພຸດທະພູມ ພຽງຄຳນີ້ ກໍທຳໃຫ້ພຸດທະບໍລິສັດທີ່ມີຄວາມເຄົາລົບສັດທາໃນອົງພະສາສະດາ ມີກຳລັງໃຈ, ມີຄວາມເຫຼື້ອມໃສ, ມີຄວາມຕັ້ງໝັ້ນແຫ່ງຈິດທີ່ຈະເດີນທາງໄປເບິ່ງ, ໄປກາບ, ໄປໄຫວ້. ອິນເດຍມີພຸດທະສະຖານທີ່ຍິ່ງໃຫຍ່ ແລະ ເກົ່າແກ່, ມີອາຍຸຍາວນານກວ່າ 2552 ປີ. ມີມະຫາວິທະຍາໄລສົງແຫ່ງແລກຂອງໂລກ ຕັ້ງຢູ່ທີ່ນາລັນທາ, ມີພະທາດເຈດີພຸດທະຄະຍາ ແລະ ມະຫາໂພທິທີ່ຕັດສະຮູ້, ພ້ອມດ້ວຍພະແທ່ນວັດສະລະອາດ, ຊຶ່ງເປັນຫຼັກຖານແຫ່ງປະຫວັດສາດທີ່ຢັ້ງຢືນການເກີດຂຶ້ນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ຍັງຄົງເຫຼືອໄວ້ເປັນຫຼັກຖານໃນປັດຈຸບັນ. ແລະ ອົງການຢູເນສໂກໄດ້ປະກາດໃຫ້ເປັນມໍລະດົກໂລກ ເມື່ອວັນທີ 27 ເດືອນມິຖຸນາ ພ.ສ. 2545. ວັດລາວພຸດທະຄະຍານານາຊາດ ໄດ້ເກີດຂຶ້ນດ້ວຍການເຊົ່າບ້ານເປັນສຳນັກສົງທີ່ເມືອງກາຍາ ລັດພິຫານ ປະເທດອິນເດຍ ເມື່ອວັນທີ 4 ເດືອນມິຖຸນາ ພ.ສ. 2551. ຄວາມໝາຍຂອງວັດລາວພຸດທະຄະຍານານາຊາດ. ປີ 1973 ຊາວພຸດລາວໄດ້ອົບພະຍົບອອກເດີນທາງໄປຕັ້ງຖິ່ນຖານຕາມປະເທດຕ່າງໆ. ປະຊາຊົນລາວ, ບັນພະບຸລຸດລາວ ແມ່ນຮັກຫອມສິນລະທຳ, ວັດທະນະທຳ ແລະ ຮັກຂະໜົບທຳນຽມປະເພນີຂອງຕົນ. ເຖິງແມ່ນຈະມີອຸປະສັກໃນການດຳລົງຊີວິດ, ຄ່າຄອງຊີບ ແມ່ນແຕ່ອາໄສພາຍໃຕ້ການຄວບຄຸມໃນສູນອົບພະຍົບ, ໂດຍສະເພາະສູນໜອງຄາຍ, ນາໂພ, ອຸບົນ, ສູນຟີລິບປິນ ກໍຍັງພາກັນຕັ້ງວັດລາວຊົ່ວຄາວຂຶ້ນ ເພື່ອໃຫ້ມີບ່ອນສ້າງບຸນທຳທານ. ໃນເວລານີ້, ຊາວພຸດລາວອາເມລິກາ, ການາດາ, ຝຣັ່ງເສດ, ເຢຍລະມັນ, ອົດສະຕາລີ, ຍີ່ປຸ່ນ ແລະ ລາວພາຍໃນປະເທດ, ພ້ອມດ້ວຍຊາວພຸດລາວທີ່ອາໄສຢູ່ໃນທົ່ວມຸມໂລກທີ່ມີຄຳວ່າລາວອາໄສຢູ່, ກໍຢາກມີວັດລາວໃນດິນແດນພຸດທະພູມຄືກັນ. ປະເທດອິນເດຍເປັນດິນແດນມະຫັດສະຈັນ, ດິນແດນແຫ່ງນັກບວດ, ເປັນດິນແດນເຊີງຜາຫິມາໄລ, ແມ່ນ້ຳຄົງຄາສະຫວັນ, ສາຍນ້ຳແຫ່ງການຊຳລະບາບຂອງຊາວຮິນດູ, ດິນແດນນັກປາດ, ພູມແຫ່ງປັນຍາ, ດິນແດນກຳເນີດຂອງເທບພະເຈົ້າ ແລະ ເທວາໄລ, ດັ່ງນັກປາດໄດ້ກ່າວໄວ້ວ່າ, ອິນເດຍຄືແດນດິນຖິ່ນພະເຈົ້າ. ອິນເດຍມີຫຼາຍເຜົ່າຫຼາຍສາສະໜາ. ອິນເດຍມີແມ່ນ້ຳສັກສິດຊື່ຄົງຄາ. ອິນເດຍຄືແດນພູຜາຫິມາໄລ. ເມື່ອອິນເດຍໄດ້ຮັບອິດສະຫຼະພາບແລ້ວ, ໂດຍການນຳຂອງທ່ານ ສະຣີ ເຍົາວະຮາດ ເນຣູ, ພ.ສ. 2500 ເປັນການສະຫຼອງ 25 ສະຕະວັດ, ໄດ້ສົ່ງສານເຖິງປະເທດຕ່າງໆ ທີ່ນັບຖືພຸດທະສາສະໜາ ໃຫ້ມາສ້າງວັດຕາມພຸດທະສະຖານຕ່າງໆ. ປັດຈຸບັນມີ 40 ກວ່າວັດ, ແບ່ງເປັນຝ່າຍເຖລະວາດ ແລະ ມະຫາຍານ. ໃນຈຳນວນດັ່ງກ່າວນີ້, ແຕ່ຍັງບໍ່ມີຄຳວ່າວັດລາວ ນັບແຕ່ ພ.ສ. 2500 ມາເຖິງປັດຈຸບັນ ລວມ 52 ປີ, ນັບແຕ່ເວລາປີ 2005 ມາເຖິງປັດຈຸບັນ. ວັດຖຸປະສົງການຈັດສ້າງວັດລາວພຸດທະຄະຍານານາຊາດ ສ້າງຂຶ້ນເພື່ອບູຊາຄຸນຂອງພະພຸດທະເຈົ້າ, ເພື່ອເປັນຈຸດສູນເຕົ້າໂຮມຂອງຊາວພຸດລາວທົ່ວມຸມໂລກ, ເພື່ອເປັນທີ່ພັກຂອງພະສົງ, ນັກຮຽນ, ນັກສຶກສາ ແລະ ປະຕິບັດທຳ, ຝຶກກຳມະຖານ, ເພື່ອເປັນທີ່ພັກຂອງຊາວພຸດທີ່ມາສະແຫວງບຸນ ທີ່ພະພຸດທະເຈົ້າປະສູດ, ຕັດສະຮູ້, ປະຖົມເທສະນາ ແລະ ປະລິນິບພານ. ຢາກໃຫ້ມີວັດລາວເກີດຂຶ້ນຈັກໜຶ່ງແຫ່ງໃນເບື້ອງຕົ້ນ. ໃຜເປັນຜູ້ນຳພາໃນການກໍ່ສ້າງວັດລາວຂຶ້ນ ເພື່ອການລິເລີ່ມໃນເບື້ອງຕົ້ນ, ເພື່ອທ້ອນໂຮມທຶນລະຊັບ, ໂດຍການນຳພາຂອງຍາທ່ານ ມະຫາບຸນມີ ກິດຕິທຳມະວັນໂນ ໄດ້ມອບໝາຍໃຫ້ພະອາຈານ ມະຫາຈັນດາພອນ ຈັກກະວາໂຣ ຜ ຜູ້ຊ່ວຍເປັນຜູ້ບໍລິຫານຈັດການໃນການດຳເນີນໃນຂັ້ນຕົ້ນ. ເປັນຫຍັງຈຶ່ງໃຊ້ຊື່ວັດລາວພຸດທະຄະຍານານາຊາດ? ດັ່ງທີ່ກ່າວເປັນຄວາມໝາຍຂອງວັດລາວພຸດທະຄະຍານານາຊາດ, ວັດລາວແຫ່ງນີ້ແມ່ນພີ່ນ້ອງຊາວພຸດທຸກໆຊາດ, ໂດຍສະເພາະແມ່ນລາວພວກເຮົາໃນປັດຈຸບັນທີ່ປະຕິເສດບໍ່ໄດ້ ແມ່ນມີຫຼາຍສັນຊາດ. ພວກເຮົາຕ້ອງຮັບຮູ້ນຳກັນວ່າ ພວກເຮົາເຊື້ອຊາດລາວ, ແຕ່ພວກເຮົາຫາກຖືສັນຊາດແຕກຕ່າງກັນໄປຕາມສິ່ງແວດລ້ອມ ແລະ ຄວາມສະດວກຂອງໃຜລາວ. ວັດລາວພຸດທະຄະຍານານາຊາດ ຈຶ່ງເປີດໂອກາດໃຫ້ທຸກໆສັນຊາດ ຈະຢູ່ພາຍໃນປະເທດລາວ ແລະ ຕ່າງປະເທດກໍມາຮ່ວມກັນສ້າງ ເພື່ອຖວາຍເປັນການບູຊາແດ່ຄຸນຂອງພະພຸດທະເຈົ້າ. ຫຼັກການ ແລະ ກົດໝາຍຂອງປະເທດອິນເດຍ ຈະບໍ່ອະນຸຍາດໃຫ້ໃຜບຸກຄົນໃດມາເປັນເຈົ້າຂອງ ຫຼື ຄຸ້ມຄອງທີ່ດິນແຜ່ນໃດແຜ່ນໜຶ່ງໄດ້. ພວກເຮົາມີການຈັດຕັ້ງ, ມີຄະນະບໍລິຫານຖືກຕ້ອງຕາມກົດໝາຍຂອງປະເທດອິນເດຍ ທີ່ພວກເຮົາກໍ່ສ້າງວັດລາວພຸດທະຄະຍານານາຊາດຂຶ້ນທຸກປະການ. ທ່ານຊາວພຸດທັງຫຼາຍ, ພ້ອມດ້ວຍພະເຖລະນຸເຖລະ ແລະ ຄະນະພະສົງທຸກອາດທຸກອົງ, ຂໍຈົ່ງພາກພູມໃຈວ່າ ພວກເຮົາໄດ້ມີວັດ ຊື່ວັດລາວພຸດທະຄະຍາ ຖວາຍບູຊາຄຸນຂອງພະ